ສະບາຍດີທ່ານທັງຫຼາຍ. ທ່ານທັງຫຼາຍຄວນຈະຈຳປະໂຫຍກເຫຼົ່ານີ້ໄວ້ຄື ໜຶ່ງ ຢ່າຄາດຫວັງກັບສິ່ງທີ່ມີຊີວິດ. ສອງ ຢ່າຍຶດຕິດກັບສິ່ງທີ່ມີວັນດັບສະຫຼາຍ. ສາມ ຢ່າຍອມແພ້ຖ້າເຮົາຍັງມີລົມຫາຍໃຈ. ສີ່ ຢ່າປະໝາດຫຼາຍເກີນໄປກັບໃຈຄົນສັນໃດ. ຄວາມໝາຍຂອງຄຳເວົ້າກໍຄື ໜຶ່ງ ຢ່າຄາດຫວັງກັບສິ່ງທີ່ມີຊີວິດ. ຄວາມໝາຍຂອງປະໂຫຍກນີ້ສອນໃຫ້ເຮົາຢ່າເອົາຄວາມຫວັງທັງໝົດ ຫຼື ຄວາມສຸກຂອງຕົນໄປຝາກໄວ້ກັບຄົນອື່ນ ເຊັ່ນ ໝູ່, ເພື່ອນ, ຄົນຮັກ, ແມ້ແຕ່ຄອບຄົວ ຫຼື ສັດ. ເຫດຜົນກໍຄື ສິ່ງທີ່ມີຊີວິດນັ້ນມີການປ່ຽນແປງຕະຫຼອດເວລາ, ອາລົມ, ການກະທຳ, ຄວາມຄິດ, ບໍ່ມີໃຜສາມາດຄວບຄຸມພວກເຂົາໄດ້ ແລະ ພວກເຂົາກໍບໍ່ສາມາດຕອບສະໜອງຄວາມຕ້ອງການຂອງເຮົາໄດ້ຢ່າງສົມບູນເຊັ່ນກັນ. ການຄາດຫວັງຫຼາຍເກີນໄປຈະນຳມາເຊິ່ງຄວາມຜິດຫວັງ. ສ່ວນໃນດ້ານແນວຄິດນັ້ນຄື ໃຫ້ເຮົາເນັ້ນໃສ່ການເພິ່ງພາຕົນເອງ ແລະ ຍອມຮັບທຳມະຊາດຂອງການປ່ຽນແປງຂອງສິ່ງທີ່ມີຊີວິດຢູ່. ສອງ ຢ່າຍຶດຕິດກັບສິ່ງທີ່ມີວັນດັບສະຫຼາຍ. ຄວາມໝາຍກໍຄື ປະໂຫຍກນີ້ມີຄວາມກ່ຽວຂ້ອງກັບຫຼັກທຳທາງພຸດທະສາສະໜາ ທີ່ສອນໃຫ້ເຮົາບໍ່ໃຫ້ຍຶດໝັ້ນ ຫຼື ຜູກພັນກັບວັດຖຸ, ຊັບສິນ ຫຼື ແມ້ແຕ່ຮ່າງກາຍ ແລະ ຊີວິດຂອງເຮົາເອງຫຼາຍເກີນໄປ. ເຫດຜົນກໍຄື ທຸກສິ່ງໃນໂລກນີ້ລ້ວນແຕ່ບໍ່ທ່ຽງ, ມີການເກີດຂຶ້ນ, ຕັ້ງຢູ່ ແລະ ດັບສະຫຼາຍໄປໃນທີ່ສຸດ. ການຍຶດຕິດກັບສິ່ງທີ່ຈະຕ້ອງເສຍໄປນັ້ນ ຈະນຳມາເຊິ່ງຄວາມທຸກເມື່ອສິ່ງນັ້ນສູນຫາຍໄປ. ສ່ວນໃນດ້ານແນວຄິດກໍຄື ໃຫ້ຮຽນຮູ້ທີ່ຈະຢູ່ກັບປັດຈຸບັນ ແລະ ຊົມໃຊ້ ຫຼື ນຳໃຊ້ສິ່ງຕ່າງໆ, ແຕ່ບໍ່ໃຫ້ໃຈໄປຜູກມັດນຳສິ່ງເຫຼົ່ານັ້ນ ເພື່ອໃຫ້ມີຈິດໃຈເຮົາທີ່ເບົາບາງ. ສາມ ຢ່າຍອມແພ້ຖ້າຍັງມີລົມຫາຍໃຈ. ຄວາມໝາຍ, ນີ້ຄືຄຳເວົ້າທີ່ສອນໃຫ້ເຮົາມີຄວາມອົດທົນ, ຄວາມພະຍາຍາມ ແລະ ບໍ່ຍອມແພ້ຕໍ່ອຸປະສັກໃດໆໃນຊີວິດ, ບໍ່ວ່າຈະພົບກັບຄວາມຍາກລຳບາກສ່ຳໃດກໍຕາມ. ເຫດຜົນນັ້ນນະຄື ຕາບໃດທີ່ພວກເຮົາຍັງມີຊີວິດ, ຍັງມີໂອກາດທີ່ຈະຕໍ່ສູ້, ແກ້ໄຂ, ເລີ່ມຕົ້ນໃໝ່ ແລະ ບັນລຸເປົ້າໝາຍໄດ້. ການຍອມແພ້ແມ່ນການສູນເສຍໂອກາດທັງໝົດ. ສ່ວນໃນດ້ານແນວຄິດ, ໃຫ້ຖືເອົາການມີຊີວິດເປັນພະລັງ ແລະ ຄວາມຫວັງ, ຈົ່ງທ່ອງຂຶ້ນໃຈສະເໝີວ່າ ຄວາມຜິດພາດນັ້ນເປັນພຽງບົດຮຽນທີ່ຜ່ານມາ ແລະ ຜ່ານໄປ. ສີ່ ຢ່າປະໝາດຫຼາຍເກີນໄປກັບໃຈຄົນ. ຄວາມໝາຍ, ປະໂຫຍກນີ້ເຕືອນໃຫ້ເຮົາບໍ່ໃຫ້ເຊື່ອໃຈຄົນອື່ນແບບບໍ່ມີເງື່ອນໄຂ ຫຼື ບໍ່ໃຫ້ວາງໃຈໃນຄວາມຄິດ ແລະ ອາລົມຂອງຕົນເອງຫຼາຍເກີນໄປ. ເຫດຜົນກໍຄື ໃຈຄົນນັ້ນປ່ຽນແປງໄດ້ງ່າຍ, ມີທັງຄວາມຮັກ, ຄວາມຊັງ, ຄວາມໂລບ, ໂມໂຫ ແລະ ຄວາມຫຼົງ. ຄົນເຮົາອາດຈະປ່ຽນໄປຕາມສະພາບແວດລ້ອມ ຫຼື ຜົນປະໂຫຍດ. ດັ່ງນັ້ນ, ບໍ່ວ່າຈະເປັນຄົນອື່ນ ຫຼື ຕົວເຮົາເອງກໍຕາມ, ຕ້ອງມີສະຕິ ແລະ ບໍ່ປະໝາດ. ສ່ວນໃນດ້ານແນວຄິດ, ໃຫ້ລະມັດລະວັງໃນການກະທຳ, ຄືໃຊ້ຊີວິດດ້ວຍຄວາມບໍ່ປະໝາດ ແລະ ຮັບຮູ້ວ່າຈິດໃຈຄົນ, ລວມທັງຕົວເຮົາເອງ, ແມ່ນບໍ່ທ່ຽງແທ້ແນ່ນອນ. ໂດຍລວມແລ້ວ, ຄຳເວົ້າເຫຼົ່ານີ້ສອນໃຫ້ເຮົາໃຊ້ຊີວິດຢ່າງມີສະຕິ, ພະຍາຍາມສ້າງຄວາມສຸກຈາກພາຍໃນຂອງຕົວເຮົາເອງ, ມີຄວາມອົດທົນ ແລະ ຍອມຮັບຄວາມບໍ່ທ່ຽງແທ້ຂອງໂລກ, ເກີດຂຶ້ນ, ຕັ້ງຢູ່, ແລ້ວດັບສະຫຼາຍໄປ, ເປັນຂອງທຳມະດາ, ຄືບໍ່ມີຫຍັງທ່ຽງແທ້ ແລະ ແນ່ນອນ, ແມ່ນບໍ່ບັນດາທ່ານ? ສະບາຍດີ.